ມາເຂົ້າຄົວນຳກັນເດີພໍ່ແມ່ພີ່ນ້ອງ, ມາເບິ່ງກັນວ່າອັນນີ້ຄືຫຍັງ. ໄດ້ມານີ້ກໍເກືອບ 2 ກິໂລ ໃນລາຄາກິໂລໜຶ່ງ 13,99 ເຊັນ. ກະເອົາແນ່ໆຊະໄປເນາະ 14 ຢູໂຣຊະໄປ ຂາດຢູ່ 1 ເຊັນ. ແຕ່ວ່າຖົງນີ້ໄດ້ມາປະມານ 24 ຢູໂຣກວ່າພີ່ນ້ອງ, 24 ຢູໂຣ ເກືອບ 25 ນີ້ລະ. ໄດ້ຫຍັງມາ ມາເບິ່ງນຳກັນ. ແວວໆ ໄດ້ໜວດປາໝຶກມາ ໄດ້ໜວດປາໝຶກມາພີ່ນ້ອງ. ນີ້ ແຕ່ວ່າກໍບໍ່ໄດ້ໜວດໃຫຍ່ປານໃດວ່າຊັ້ນຊະ, ລາຄາມັນກໍຄ່ອນຂ້າງຈະຖືກ. ຖ້າຫາກວ່າເປັນໜວດໃຫຍ່ນີ້ກໍ 16 ຢູໂຣພຸ້ນໃດ. ແຕ່ວ່າອັນນີ້ລາຄາກໍແບບວ່າບໍ່ແພງ ເພາະມັນເປັນໜວດນ້ອຍພີ່ນ້ອງ. ແຕ່ວ່າໜວດໂຕທີສອງນີ້ໃຫຍ່ຢູ່ ໜວດໂຕທີສອງນີ້. ນີ້ ໄດ້ມາຢູ່ປະມານສອງໜວດນີ້ລະເນາະ. ຂ້ອຍກໍຊິມາຕົ້ມ ແລ້ວກໍຊິແຊ່ແຂງໄວ້ພີ່ນ້ອງ. ໜວດໂຕນີ້ຄ່ອນຂ້າງຈະໃຫຍ່ຢູ່ ໜວດໂຕນີ້ນະ ເຫັນບໍ່? ເປັນປາໝຶກອ່ອນ ປາໝຶກແບບວ່າຍັງບໍ່ທັນແກ່ນະ. ໄດ້ມາໃນລາຄາທີ່ແບບວ່າຄ່ອນຂ້າງໂອເຄ 13 ຢູໂຣ. ຂ້ອຍກໍເລີຍແບບວ່າເອົາປະມານ 2 ກິໂລ ແຕ່ວ່າມັນກໍບໍ່ຮອດ 1 ຢູໂຣກັບ 7 ກິໂລ 7 ກຣາມ 700 ກຣາມນີ້ລະພີ່ນ້ອງ, ເກືອບ 2 ກິໂລວ່າຊັ້ນຊະ. ໜ້າຈະອ່ອນ ປາໝຶກນີ້ຕົ້ມກໍບໍ່ດົນດອກນີ້ນະ. ຂ້ອຍຊິມາຕົ້ມແລ້ວກໍຊິກິນກັບຕຳເຂົ້າປຸ້ນ, ແຕ່ວ່າຜົວນີ້ຈະເຮັດແບບສະໄຕສະເປນໃຫ້ນາງກິນ. ນີ້ ແຕ່ວ່າກ່ອນຊິໄປເຮັດປາໝຶກນີ້ກໍ ກ່ອນຊິໄປຕົ້ມປາໝຶກນີ້ນະພີ່ນ້ອງ, ຂ້ອຍຊິມາເຮັດສຸກີ້ກິນກ່ອນ. ເພາະວ່າຫຍັງ? ຢາກກິນເຂົ້າ. ມີເຫັດເຂັມທອງ ແລ້ວກະໄສ້ກອກ ແລ້ວກະບຣອກໂຄລີເດ້. ມື້ນີ້ກໍຊິຕຳບຣອກໂຄລີນີ້ກິນນຳພີ່ນ້ອງ. ມີແຕ່ແນວເມນູຊິກິນວ່າຊັ້ນຊະ. ກິນກ່ອນຊິໄປຜ່າຕັດ ເພາະວ່າວັນທີ 25 ບໍ ວັນພະລືຫັດພີ່ນ້ອງ. ບໍ່ແມ່ນໃດ ວັນທີ 25 ບໍ່ແມ່ນວັນພະລືຫັດໃດ ວັນທີ 25 ເດືອນໜ້າ. 25 ເດືອນໜ້າວ່າຊັ້ນ ຈັນ ອັງຄານ ພຸດ ວັນພຸດ ອາທິດທີ່ຈະມານີ້ກໍຕ້ອງຜ່າຕັດແລ້ວ ກໍຈະໄດ້ກິນແບບວ່າ ຊິກິນຫຍັງກໍຈະກິນຫັ້ນນະ ເພາະວ່າຜ່າຕັດໄປກໍອີກຫຼາຍມື້ທີ່ແບບວ່າຈະບໍ່ໄດ້ກິນຕາມໃຈປາກວ່າຊັ້ນຊະ. ນີ້ລະ ກ່ອນຈະໄປຕົ້ມປາໝຶກ ຂໍກິນສຸກີ້ສົດນ້ຳຮ້ອນໆກ່ອນ. ມາເດີ ຜູ້ໃດຈະກິນນຳກັນນະ. ຫຼັງຈາກອາຫານສວຍກິນສຸກີ້ໄປແລ້ວ ກໍຈະມາກິນຕຳເຂົ້າປຸ້ນຕໍ່ພີ່ນ້ອງ. ນີ້ນະ ເມນູແຕ່ລະມື້ນີ້ກໍ ແຕ່ວ່າເວລາຕົ້ມສຸກີ້ກໍບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າກິນແບບຟ້າວວ່າຊັ້ນຊະ. ແລ້ວກໍຈະມາຕຳເຂົ້າປຸ້ນ. ອັນນີ້ເປັນເມນູອາຫານເຢັນເດີ. ຕອນແລກນີ້ກໍຊື້ມາວ່າເປັນເສັ້ນເລັກ ເປັນເສັ້ນກ໋ວຍຕຽວ ມັນບໍ່ແມ່ນເດ້ ເປັນເສັ້ນເຂົ້າປຸ້ນແຫ້ງ. ລະກິ່ນຄືກິ່ນເຂົ້າປຸ້ນບ້ານເຮົາຫັ້ນແຫຼະພີ່ນ້ອງ ຄືເຂົ້າປຸ້ນເຂ່ງ ເຂົາເຈົ້າຂາຍເຂ່ງລະ 10 ບາດ 15 ບາດຫັ້ນນະ 25 ບາດຫັ້ນນະ ເປັນແບບນັ້ນເລີຍ ກິ່ນຄ້າຍໆກັນເລີຍວ່າຊັ້ນຊະ. ຂ້ອຍກໍເລີຍບອກວ່າ ມັນກໍແຊບຢູ່ນະ ກໍເລີຍຈະແບບວ່າ ອັນນີ້ເປັນອາຫານເຢັນ ເມນູອາຫານເຢັນພີ່ນ້ອງ. ແລ້ວກໍຈະກິນກັບໝາກແຕງດອງ ໝາກຕອງແດງ. ແຕ່ວ່າໝາກແຕງດອງນີ້ກໍ ແບບນີ້ບໍ່ຮູ້ວ່າຊິປ່ຽວບໍ່ ເພາະວ່າຊື້ມາງວດແລ້ວນີ້ປ່ຽວ ແຕ່ວ່າຈຳສູດບໍ່ໄດ້ ຈຳກະປ໋ອງບໍ່ໄດ້ວ່າຊື້ມາແບບໃດວ່າຊັ້ນຊະ. ມີຫຼາຍກະປ໋ອງ ຫຼາຍສູດ ຫຼາຍໄຊໂພດ. ຂ້ອຍບໍ່ຮູ້ວ່າມັນຊິປ່ຽວບໍ່ ຍັງບໍ່ທັນໄດ້ເປີດລອງເບິ່ງ. ນີ້ລະເມນູອາຫານແລງກັບເມນູອາຫານສວຍ ຫຼາກຫຼາຍສະໄຕຂະໜາດ ເຮັດອາຫານໃນແຕ່ລະມື້ກໍພີ່ນ້ອງ. ມາເດີ ມາແຊບໆນຳກັນ. ບາຍບາຍ.